ວັນທີ 12 ສິງຫາ 2026 ເຈົ້າໜ້າທີ່ຕຳຫຼວດວິຊາສະເພາະກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ສົມທົບກັບເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງວັງວຽງ ເຂົ້າກວດກາເປົ້າໝາຍຄົນຕ່າງປະເທດທີ່ເຂົ້າມາເຊົ່າຢູ່ໂຮງແຮມ ເພື່ອເປັນບ່ອນເຄື່ອນໄຫວກໍ່ອາຊະຍາກຳທາງລະບົບອິນເຕີເນັດ ຢູ່ໂຮງແຮມສອງຈຸດຂອງເມືອງວັງວຽງ ແຂວງວຽງຈັນ. ຜ່ານການກວດກາຕົວຈິງ ພົບເຫັນຄົນຕ່າງປະເທດທີ່ເປັນເປົ້າໝາຍສົງໄສທັງໝົດ 78 ຄົນ, ຍິງຫ້າຄົນ, ມີສອງສັນຊາດຄື ສັນຊາດຈີນຈຳນວນ 77 ຄົນ ແລະ ສັນຊາດມາເລເຊຍໜຶ່ງຄົນ. ໃນຈຳນວນ 78 ຄົນ ແມ່ນບໍ່ຖືໜັງສືຜ່ານແດນພາສປອດ. ກວດພົບເຄື່ອງມືອີເລັກໂຕນິກ ມີໂທລະສັບມືຖືຈຳນວນ 170 ໜ່ວຍ, ຄອມພິວເຕີໂນ້ດບຸກ 41 ໜ່ວຍ, ໄອແພດເຈັດໜ່ວຍ, ຄອມພິວເຕີຕັ້ງໂຕະຈຳນວນໜຶ່ງໜ່ວຍ, ກ່ອງຄວາມຈຳຄອມພິວເຕີແມັກມິນິຈຳນວນ 58 ກ່ອງ ທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດ. ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ກັກຕົວພວກກ່ຽວ ພ້ອມດ້ວຍເຄື່ອງຂອງກາງ ເພື່ອໄປດຳເນີນການສືບສວນສອບສວນຕາມລະບຽບກົດໝາຍ. ພາຍຫຼັງສົມທົບກັນກວດກາສຳເລັດໃນວັນທີ 17 ສິງຫາ 2026 ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ນຳຕົວພວກຕ້ອງຫາຈຳນວນ 78 ຄົນ ໄປຢູ່ສູນຫຼັກ 62 ເພື່ອສືບຕໍ່ດຳເນີນຄະດີຕໍ່ພວກກ່ຽວຕາມລະບຽບກົດໝາຍໃນຂັ້ນຕໍ່ໄປ.